ສຳເລັດແລ້ວ ເຂົ້າຜັດ 10 ກ່ອງ. ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຕອນສວຍໆ. ມື້ນີ້ໄດ້ຮັບອໍເດີ ອໍເດີໃຫຍ່ພີ່ນ້ອງເອີຍ. 10 ກ່ອງ ຖືວ່າໃຫຍ່ເດ້ 10 ກ່ອງ ບໍ່ເຄີຍຂາຍຮອດ 10 ກ່ອງຈັກເທື່ອ. ຍັງຫາເກົ່າ. ແມ່ນ ຈາກຄຸນປ້ານ້ອງຢູກິເນາະ ທີ່ອຸດໜູນເຂົ້າມາ ເພິ່ນວ່າ ຜັດເຂົ້າຜັດໃຫ້ແດ່ເດີ 10 ກ່ອງ ເພິ່ນວ່າໄປສົ່ງໃຫ້ຄອບຄົວລູກແປດ ເພິ່ນວ່າ. ກໍເລີຍວ່າຍິນດີວ່າຊັ້ນ ດີໃຈທີ່ໄດ້ເຮັດ. ສະບາຍດີເດີ ຂອບຄຸນຫຼາຍໆເດີທີ່ອຸດໜູນເນາະ. ອຸດໜູນ ມື້ວານເພິ່ນກໍອຸດໜູນໜໍ່ໄມ້ ມື້ນີ້ອຸດໜູນເຂົ້າຜັດເຮົາ ນີ້ອຸດໜູນເຂົ້າຜັດເພິ່ນວ່າ. ຈັ່ງໃດກໍໃຫ້ຢູ່ດີມີແຮງ ຮ່າງກາຍແຂງແຮງ ລ່ຳລວຍເງິນທອງເນາະ. ແມ່ນ ລ່ຳລວຍເງິນທອງ. ມື້ນີ້ຈັດລູກຊີ້ນໃຫ້ ທັງໝູທັງລູກຊີ້ນ ໃຫ້ມີແຕ່ຄວາມສຸກ ຜູ້ທີ່ວ່າອຸດໜູນມາກໍໄດ້. ຂອບຄຸນເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ ເບິດທຸກຄົນທີ່ເຄີຍອຸດໜູນມາ. ຫຼາຍຄົນທີ່ອຸດໜູນ ທຸກໆຄົນຫັ້ນລະ ທີ່ຊ່ອຍອຸດໜູນກັນເຂົ້າມາ ກໍໃຫ້ລ່ຳລວຍເງິນທອງ ຢ່າງໃດກໍໝານໆເຮັງໆເນາະ ວັນທີ 16 ນີ້ກໍໄດ້. ຜັດເຂົ້າຜັດພີ່ນ້ອງເອີຍ. ເຂົ້າຜັດ 10 ກ່ອງ. 10 ກ່ອງ ຄອບຄົວລູກແປດ ສົ່ງຕອນ 11 ໂມງພີ່ນ້ອງ. ມື້ນີ້ຄົບເດີ ມື້ນີ້ ທັງໝູ ທັງໄຂ່ ທັງ ຄົບເບິດ ທັງໝູ ທັງໄຂ່ ທັງລູກຊີ້ນ. ໂອ້ ວັດຖຸດິບມາຮຽບຮ້ອຍພີ່ນ້ອງເອີຍ. ໄຂ່ກໍ ໄຂ່ໄກ່ກໍຫົກໜ່ວຍ. ຈັດເຕັມໆໃຫ້ເລີຍມື້ນີ້ ພິເສດ ພິເສດ. ເດັກນ້ອຍມັກກິນເຂົ້າຜັດເນາະພີ່ນ້ອງ. ໃຜກໍມັກ. ຜັດສອງລອບເອົາ ເພາະວ່າໝໍ້ເຮົາມັນບໍ່ພໍ ມັນຜັດຫຼາຍມັນບໍ່ແຊບ ມັນອັນນ່າບໍ່ເຂົ້າກັນ. ເອົາເທື່ອລະຫ້າກ່ອງນີ້ພໍດີງາມເລີຍ. ຜັດກະທຽມພີ່ນ້ອງເອີຍ ຫອມໆ ຢູ່ຄົວມິນິເຮົາຄືເກົ່າພີ່ນ້ອງເອີຍ ບໍ່ໄດ້ເຂົ້າໄປຄົວນັ້ນ. ນ້ຳບໍ່ແຮງເດ້ ຊິໃຫ້ຊ່າງມາເຮັດໃຫ້ໃໝ່ ຊິຕໍ່ກອກເພິ່ນທຳມະດາ. ຊິຕໍ່ກອກທຳມະດາບໍ່ມາ? ຕໍ່ກອກທຳມະດາແລ້ວນ້ຳແຮງມັນພົ້ງຖີບເດ້. ເຮົາໃສ່ອັນນັ້ນເດ້ ປັກບົວຄືຂອງອັນ ຫຼືເຮົາຕ້ອງເອົາໄປໃສ່ ສັ່ງເອົາກອກໃໝ່ ແຕ່ມັນແຮງກວ່າເກົ່າມາໃສ່ບໍ່? ແຕ່ວ່າຖອດໂຕນັ້ນລົງເລີຍ. ໃສ່ກ່ອນເນາະ. ເອົາໄວ້ກັບໄຂ່ໄປຕຳໄປໃສ່ໝາກຫຸ່ງ ເຂົາເຈົ້າວ່າມັນ ໃສ່ໝາກຫຸ່ງໝາກເຜັດ. ຜັດເຂົ້າຜັດສົ່ງລູກຄ້າ ເພິ່ນວ່າຊິມີຄົນມາຫາຫຼາຍມື້ນີ້ເພິ່ນວ່າ ຄອບຄົວລູກແປດຊິມາຫາຫຼາຍ ກໍເລີຍເລັ່ງມືໃຫ້ ອັນນັ້ນ ດຽວຄົນມາຫາຫຼາຍມັນກໍຍາກແດ່ຫັ້ນແຫຼະ ຄົນຫຼາຍເດ້. ແລ້ວກໍໃຫ້ເພິ່ນເລັ່ງໃຫ້ຮອດ 11 ໂມງໄປສົ່ງຫັ້ນນະ. ບາດນີ້ເວລາຈັ່ງບໍ່ຍາກ ຄົນມາຫາກໍເພິ່ນກໍໄປເຮັດງານເພິ່ນເຕັມທີ່. ໝູລົງໄປແລ້ວພີ່ນ້ອງເອີຍ ໝູລົງໄປແລ້ວ. ຫຼານກັບຍ່າເພິ່ນກໍຖຽງກັນຢູ່ ຜູ້ໜຶ່ງເພິ່ນແກງລົງ ໜຶ່ງເພິ່ນນຳເກັບ ວ່າແຫຼະ. ຫຼານກໍທາງຂີ້ດື້ແດ່. ແບບໃໝ່ພີ່ນ້ອງເອີຍ ປຸງແລ້ວຈັ່ງເອົາເຂົ້າລົງ ແລ້ວກໍຄຸກເຄົ້າໃຫ້ເຂົ້າກັນເລີຍ. ແມ່ນ ແລ້ວກໍເອົາເຂົ້າລົງບາດນີ້. ເດັກນ້ອຍມັກກິນພີ່ນ້ອງ ເຂົ້າຜັດເດ້. ໂອ້ຍ ແຕ່ວ່າເຮົາຈະບໍ່ຜັດໃຫ້ມັນຜົງຫັ້ນເດ້ ແຕ່ວ່າເຮົາຈະຜັດແບບນຸ້ມໆ. ກະເອົາປະລິມານ ເອົາຕີລົງໄປຈັກໜ້ອຍ. ກິນເນື້ອປາກິນເນື້ອມືຈັບໄປແກງກິນເລີຍ ຈັກວ່າໄດ້ຕອນນີ້ຊິຕຽມລົງມາ. ດຽວນີ້ຊິຕຽມໄດ້ ໄປປາກລົງ. ເຮົາກໍມີສອງແບບ. ເຂົ້າລົງໄປ ມາຈັບໃຫ້ດູ. ໃສ່ເຂົ້າລົງໄປແລ້ວພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ງາມເລີຍປ້າລຸງ. ອໍ ຂະໜາດ ກິນຂະໜາດເນາະ ກິນຂະໜາດເລີຍ ເຂົ້າຜັດຈານນີ້. ໝໍ້ທີສອງພີ່ນ້ອງເອີຍ ໝໍ້ແລກຜ່ານໄປແລ້ວ ມາໝໍ້ທີສອງນະ ຜັດໃຫ້ອີກ 10 ກ່ອງ. ເລື່ອງໃຫຍ່ເລື່ອງນ້ອຍກໍໄດ້ ໄປດີກວ່າ ໜ້າກໍນ້ອຍ. ປຸງໝໍ້ທີສອງແລ້ວພີ່ນ້ອງເອີຍ ລົງໄປອີກແລ້ວ. ລູກຊີ້ນລົງໄປພີ່ນ້ອງ ລໍກ່ອນເດີເດັກໆເດີ ກຳລັງເຮັດ ກຳລັງເຮັດ. ມາຢູ່ນຳຮ້ານສີຂຽວກໍໄຄແດ່ດອກພີ່ນ້ອງ ໄດ້ກິນ ໄດ້ກິນອີ່ມແດ່. ຢູ່ພຸ້ນກໍຊິຫິວແດ່ແລ້ວ ເບິ່ງເຂົາເຈົ້າກໍສູ້ເຕັມທີ່ແຫຼະ ສູ້ແລ້ວມັນບໍ່ໄຫວ ເຂົາເຈົ້າກໍບໍ່ມີທີ່ເພິ່ງເນາະ. ບ່ອງເຄີຍມາກໍມາ ອົດທົນຕັ້ງ 2 ປີ ຈົນໃຫຍ່. ຜູ້ລູກກົກເຂົາເຈົ້າກໍຈົນເປັນສາວແລ້ວ. ບໍ່ເຫິງ ລູກໃຫຍ່ກໍຊິສະບາຍຂຶ້ນມາແດ່ເນາະ. ສະບາຍຂຶ້ນມາແດ່ ກໍໄປຫາທຳການທຳງານ ມັນກໍຊິພໍໄດ້ຈຸນເຈືອຄອບຄົວ ພໍໄດ້ຜູ້ນັ້ນໃຫ້ ຜູ້ນັ້ນໃຫ້ ຜູ້ນີ້ໃຫ້ ບາດນີ້ກໍໃນຄອບຄົວກໍຊິລົດລົງເດ້ພີ່ນ້ອງ ມັນກໍຊິລົດລົງເດ້. ສົມມຸດວ່າໄປສອງສາມຄົນນີ້ກໍຊິລົດລົງອີກ. ມັນກໍຄືກັນໃນຄາວແຕ່ກີ້ ມັນກໍແບບນີ້ແຫຼະພີ່ນ້ອງ. ແຕ່ກີ້ແຖວເຮົານີ້ມັນກໍເປັນແບບນີ້ແຫຼະ ລູກເຕົ້າຫຼາຍໆ ໄດ້ກິນອັນ ກິນເຜືອກກິນມັນ ເພາະລຸ້ນເຂົາ ລຸ້ນເຂົາເຖົ້າແມ່ ກິນເຜືອກກິນມັນແທນເຂົ້າ ລູກເຕົ້າຫຼາຍ ແຕ່ລະເຮືອນນັ້ນບໍ່ຕ່ຳກວ່າຫ້າ. ແຕ່ວ່າຍາດພີ່ນ້ອງເຂົາເຖົ້າແມ່ນີ້ຫຼາຍຢູ່ເດ້ພີ່ນ້ອງ ຕາຍໄປຫຼາຍຄົນ ເປັນ 10 ຜູ້ໃດ ພີ່ນ້ອງເຖົ້າແມ່ຕາຍໄປ. ຕາຍໄປນະເປັນ 10 ບໍ່ໄດ້ລວມກັນນະເປັນ 10 ຜູ້ຕາຍໄປນຳ. ອໍ ສອງສາມເນາະ. ເອີ ຄາວແຕ່ກີ້ມັນກະຄືເວົ້າແຫຼະ ມັນບໍ່ທັນທັນສະໄໝ ຢ່າງໜ້ອຍກະຢ່າງອັນນັ້ນກະໄຂ້ຍຸງກະຍັງບໍ່ຮູ້ຈັກ ມີແຕ່ວ່າອັນອື່ນເປັນຜີເຮັດອັນນັ້ນອັນນີ້ເຮັດໄປຫຼາຍກວ່າ ທີ່ຈິງເປັນໄຂ້ຍຸງໄຂ້ເລືອດໜຽວຫັ້ນນະ ກະບໍ່ຮູ້ຈັກດອກ. ທີ່ຈິງເປັນໄຂ້ເປັນຫຍັງ ເຂົາເຈົ້າກໍໄປເຊື່ອເລື່ອງຜີເຮັດນັ້ນໂນ່ນນີ້ ກໍວ່າກັນໄປ. ທີ່ຈິງນະເປັນໄຂ້ ບໍ່ໄດ້ນອນໃນມຸ້ງເດ້ແຕ່ກີ້ນະ ນອນໄປໂລດ. ເຮືອນກໍບ່ອນເຮືອນເກົ່າບ່າວບອຍຫັ້ນແຫຼະ ເຂົາເຈົ້າຢູ່ແຕ່ກີ້. ເລີ່ມໃສ່ກ່ອງແລ້ວພີ່ນ້ອງເອີຍ ບັນຈຸໃສ່ກ່ອງແລ້ວ. ຕົວກ່ອງ ເດັກນ້ອຍເຂົາມັກຢູ່ແລ້ວ ກິນໜຶ່ງເຂົາກໍອີ່ມແລ້ວ. ເປີດມັນກ່ອນ ຈະໄດ້ມັນຫຼາຍ. ສອງ ສີ່ ລອງເປີດເບິ່ງກ່ອນ ຈະສຽບສະເລ່ຍສະເລ່ຍຄືກັນ. ຕອນນີ້ ລອງເບິ່ງກ່ອນ. ສົງໄສຈົມ ໃຊ່ໄໝ? ສົງໄສຖາມຫາແລ້ວ. ໂອ້ ເຂົາຄືໜ້າສົງໄສແທ້. ເກັບໄວ້ກ່ອນ. ໂອ້ໂຫ ບໍ່ມີໃບຕອງ. ນັ້ນແຫຼະພີ່ນ້ອງເອີຍ ພໍ້ກັນໃໝ່. ຂອບຄຸນຫຼາຍທີ່ມາຮັບຊົມເດີ.